ມາຈ້າ ມາເລາະເບິ່ງບັນຍາກາດອີກແລ້ວ. ອັນນີ້ແມ່ນທາງໄປສວນສິງເດີ້. ທາງຂຶ້ນພູງາມໆ ບັນຍາກາດຕອນເຊົ້າທຸກຄົນ ງາມແທ້ງາມວ່າເລີຍ. ຂຶ້ນພູເນາະ ມີແຕ່ປ່າໄມ້ຂຽວໆງາມໆ ມີໝອກໜ້ອຍໜຶ່ງເນາະທຸກຄົນເນາະ. ບັນຍາກາດລະແມ່ນບັນຍາກາດປອດສານພິດເລີຍທຸກຄົນ ໂປ່ງໃສຂະໜາດເລີຍ. ໃຜກາຍທາງ ກາຍໄປກາຍມາກໍຍິ້ມໃສ່ເນາະ ເພາະວ່າເປັນພູທີ່ວ່າສວຍງາມຫັ້ນນະທຸກຄົນ. ຊິງກໍເລີຍວ່າຢາກເກັບ ຢາກບັນທຶກວິດີໂອໂຕນີ້ມາໃຫ້ທຸກຄົນໄດ້ເຫັນ. ງາມຂະໜາດເລີຍພູໂຕນີ້ ກໍບໍ່ຊັນປານໃດເນາະ ມັນເປັນທາງເບຕົງ. ບັນຍາກາດນີ້ຖືວ່າສຸດຍອດເລີຍຕອນເຊົ້າເນາະ ໄດ້ມາສູດອາກາດກໍຖືວ່າສົດຊື່ນໄປເລີຍທຸກຄົນ. ນີ້ແມ່ນຕອນຂຶ້ນພູເນາະ ເພາະວ່າຈະບໍ່ກ້າແຊງລົດເຂົາເຈົ້າ ລົດເຂົາເຈົ້າຂັບໄວໂພດ. ແຊງມີຄວາມສ່ຽງຫຼາຍ. ປ່າໄມ້ກະຂຽວໆ ງາມໆ. ມີໝອກໜ້ອຍໜຶ່ງເນາະທຸກຄົນເນາະ. ງາມແທ້ງາມວ່າເລີຍຕອນເຊົ້ານະ. ທາງກໍດີແລ້ວດຽວນີ້ເນາະ ເຮົາຈະໄປໄຮ່ໄປສວນບໍ ໄປທ່ຽວກໍສະບາຍເນາະ ບໍ່ມີຂຸມບໍ່ມີຫຍັງເລີຍ ທຸກທາງທ່ຽວເລີຍ ໄປຄ່ຳມາມືດກໍບໍ່ຢ້ານ ເພາະວ່າເຂົາເຈົ້າຕິດເສົາໄຟໃສ່ແຄມທາງເນາະ ຮຸ່ງຕະຫຼອດເລີຍ. ເອົາ ໄດ້ໂອກາດແຊງແລ້ວບາດນີ້ນະ ໄດ້ໂອກາດແຊງແລ້ວ ເພາະວ່າບໍ່ມີລົດມາເດ້. ອັນນີ້ແມ່ນລົດໄຖເນາະ ລົດໄຖທີ່ເຂົາເຈົ້າກຽມໄປໄຮ່ໄປສວນໄປນານີ້ ເຕັມລົດໄຖໜຶ່ງ ຍົກສອງນິ້ວຊະອີກເນາະ. ຄັກຂະໜາດເລີຍບັນຍາກາດ ໂອ້ ຄ້າຍໆຄືຊິຝົນເນາະ ບັນຍາກາດແບບນີ້. ຄັນຝົນລັດທາງນີ້ຖືວ່າເຮັດວຽກບໍ່ໄດ້ເລີຍນີ້ເນາະ. ຕັ້ງໃຈວ່າຈະໄປຕັດຫຍ້າສວນ ໄປເສຍຫຍ້າສວນມັນຕົ້ນ ຄັນຝົນຖືວ່າແລ້ວເລີຍ ໄດ້ນັ່ງໄດ້ນອນຢູ່ຖຽງລ້າໆແຫຼະນີ້ນະ. ຊ່ວງຕອນເຊົ້າລົດຈະບໍ່ຫຼາຍເນາະ ລົດຈະທ່ຽວທາງໜ້ອຍ ອີກສວຍໆຈັກໜ້ອຍຖືວ່າລົດຫຼາຍສົມຄວນເລີຍ. ຕອນເຊົ້ານີ້ເຂົາເຈົ້າຍັງບໍ່ແລ້ວວຽກເຮືອນວຽກຊານ ຍັງສວຍໆຈັກໜ້ອຍພຸ້ນແຫຼະ ຈຶ່ງຊິມີລົດຫຼາຍ.